ດີພີ່ນ້ອງ ສະບາຍດີ FC ສູ່ຜູ້ທຸກຄົນເດີ ສະບາຍດີປີໃໝ່ເບິດທຸກໆຄົນ ເບິດທຸກໆທ່ານ. ມື້ນີ້ບ່າວສຸກມາຕຽມເຮັດເມນູກັບແກ້ມພີ່ນ້ອງ ໄວ້ນັ່ງຫຼິ້ນມື້ແລງກັບທີມງານກັບນ້ອງໆ ກໍເລີຍວ່າມື້ນີ້ຊິມາຕຽມເຮັດປີ້ງຈີນພີ່ນ້ອງ ຫຼືວ່າປີ້ງໝາລ່ານັ້ນເອງ. ເຮົາກໍຕຽມເມນູເປັນລູກຊີ້ນ ເປັນຊີ້ນໝູ ແລ້ວກໍເປັນຜັກເນາະ. ນີ້ ໂອ້ ມັນເຮັດແບບບາບີຄິວບໍ່? ມັນຊິສຸກຕ່າງກັນ. ມື້ນີ້ກໍຍັງວ່າຫາກະລ້າງຜັກແລ້ວ. ມື້ນີ້ບໍ່ຮູ້ວ່າໃຜແດ່ຊິມາພີ່ນ້ອງ ມື້ແລງກໍຖ້າເບິ່ງເນາະ ຈັກພວກທີມງານຢູ່ປາກເຊຈັກຊິໄດ້ມາຈັກບໍ່ ເພາະວ່າບໍ່ຊົງຊິໄດ້ມາ. ນີ້ສຽບແນວນີ້ໂລດ ປີ້ງອັນນີ້ໄວ້. ຜັກຊິມາອີກບໍ່? ບໍ່ຮູ້ ຈັກຊິໄດ້ມາຈັກບໍ່. ໃຫ້ຖ້າເບິ່ງເດີ ວ່າໃຜຊິມາອີກບໍ່. ສາຍປານກໍຊິເຄົາດາວກັບບ່າວມື້ແລງ. ມື້ແລງນີ້ເປັນມື້ເຄົາດາວພີ່ນ້ອງ ມື້ສຸດທ້າຍຂອງປີ 2025 ແລ້ວເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ມີເງິນທອງໄຫຼມາເທມາເບິດທຸກຄົນເດີ FC ທີ່ເຂົ້າມາເບິ່ງຄລິບນີ້ເນາະ. ອວຍພອນປີໃໝ່ ຄລິບກ່ອນເຮົາກໍອວຍພອນໄປແລ້ວ. ມື້ຄືນນີ້ພາກັນລອງເຮັດຊິມແລ້ວລະ ມື້ນີ້ເຮັດແບບຈິງຈັງ ເຮັດແບບຫຼາຍເລີຍເນາະ ສຽບໃຫຍ່ໆຈັ່ງຊີ້ເລີຍ. ໂອ້ ມຶງຫໍ່ຫຍັງຈັ່ງຊັ້ນ ມັນຊິໄປສຸກ ຈ້າງໝູມັນກໍບໍ່ສຸກອາມ ມຶງສຽບແຕ່ໝູຫັ້ນດີກວ່າ. ມື້ນີ້ສາວຕີບນ້ອງປາເພິ່ນໄປເຄົາດາວຢູ່ປາກເຊພີ່ນ້ອງ ເພິ່ນໄປເບິ່ງຄອນເສີດຍັງໂອມເນາະ ສິນລະປິນທາງຝັ່ງໄທພີ່ນ້ອງ ເຂົາເຈົ້າມາສະແດງຢູ່ທີ່ເມືອງປາກເຊ ເປັນຕາມ່ວນຢູ່. ສ່ວນເຮົາບໍ່ໄດ້ໄປເນາະ ເຄົາດາວຢູ່ບ້ານ. ສຸກອີກເດີ ສຸກ ເດີ ແຖມຊະ ອ່ານເລີຍ ສຸກກໍສຸກ. ນີ້ສຽບໃຫຍ່ໆ ນີ້ມັນຈັ່ງບໍ່ເປືອງນະ ສຽບແລ້ວກໍປີ້ງ ປີ້ງກິນ. ນີ້ຊິເຮັດແລ້ວກໍໄປປີ້ງ ແລ້ວກໍກິນກັບນ້ຳจิ้ມໝາລ່າເນາະພີ່ນ້ອງ ເປັນກັບແກ້ມດອກ ບໍ່ໄດ້ມີເມນູອາຫານກິນເດີພີ່ນ້ອງ. ຂ້ອຍກິນກັບເຫັດ ຂ້ອຍກິນເຫັດກັບລູກຊີ້ນ. ຂອງທີ່ເຮົາຕຽມແລ້ວພີ່ນ້ອງ ອັນນີ້ເປັນປີ້ງຍ່າງໂດຍສະເພາະເນາະ ຊິມີເຫັດ ມີລູກຊີ້ນ ມີໝູ ມີບັກພິກຫຍວກ. ອັນນີ້ເປັນຜັກໂດຍສະເພາະພີ່ນ້ອງ ຊິເປັນຜັກຫອມ. ສ່ວນອັນນີ້ເປັນອາຫານທະເລພີ່ນ້ອງ ເຮົາຕຽມໄວ້ ສຽບໄມ້ໄວ້ ມີກຸ້ງນຳແດ່ ຊື້ກຸ້ງໂລໜຶ່ງເນາະ ກະຖ້າພວກນັ້ນມາຕອນແລງພີ່ນ້ອງ. ມາ ບ່າວຊິນັ່ງ ຈະນັ່ງລຸ່ມ. ຈະຕົດ ຫື? ມານັ່ງນີ້ບໍ? ຈະຊິນັ່ງນຳບ່າວບໍ? ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຄູ່ສູ່ຄົນ. ສະບາຍດີປ້າລຸງ. ມື້ນີ້ມາຖ່າຍຄລິບກັບສາຍປານພີ່ນ້ອງ. ມື້ນີ້ກໍເປັນວັນທີ 31 ທັນວາຄົມເນາະ ປີ 2025 ພີ່ນ້ອງ. ເດີນທາງມາໄກແຮງພີ່ນ້ອງເອີຍ ຕັ້ງແຕ່ບ່າວສຸກເຮັດຢູທູບມານີ້ໄດ້ 6 ປີແລ້ວເນາະພີ່ນ້ອງ. ຕາມທີ່ນັບມາກໍຕັ້ງແຕ່ປະມານ 2019 ພີ່ນ້ອງ ເລີ່ມເຮັດແບບວ່າມີຄົນຮູ້ຈັກເນາະ ກະໂດນແຮງພີ່ນ້ອງ. ມື້ນີ້ບ່າວສຸກກະຢາກມາທົບທວນໂຕເອງນຳແດ່ເນາະ ແລະກະຢາກຂອບຄຸນ FC ແດ່ ທີ່ຕິດຕາມກັນມາຕັ້ງແຕ່ເກົ່າ ແລະກະໃໝ່ເນາະພີ່ນ້ອງ ຈົນຮອດມື້ນີ້ຫັ້ນນະ. ກະຈັ່ງໃດກະຢາກມາອວຍພອນປີໃໝ່ເນາະ ໃຫ້ທຸກຄົນ. ບ່າວສຸກກະຂໍອວຍພອນປີໃໝ່ໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍ ແລ້ວກະຝາກເປັນກຳລັງໃຈໃຫ້ບ່າວສຸກຕະຫຼອດໄປແດ່ເດີພີ່ນ້ອງເດີ. ອວຍພອນປີໃໝ່ປ້າລຸງກ່ອນຈັ່ງໄປ. ສະບາຍດີປີໃໝ່ເດີ ວ່າຊິ ຂໍໃຫ້ປ້າລຸງທຸກຄົນຈົ່ງສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍ ເວົ້າເບິ່ງ. ສະ ບາຍດີປີໃໝ່ບໍ? ແມ່ນ. ສະບາຍດີປີໃໝ່ປ້າລຸງເດີ. ອວຍພອນບາດນີ້. ອວຍພອນບໍ? ອວຍພອນຈັ່ງໃດ? ໃຫ້ສຸຂະພາບເຂັ້ມແຂງ. ໃຫ້ສຸຂະພາບເຂັ້ມແຂງ. ລ່ຳລວຍ ລ່ຳລວຍ ມີເງິນຫຼາຍໆເດີ ວ່າຊີ້. ລ່ຳລວຍ ລ່ຳລວຍ ມີເງິນຫຼາຍໆເດີ. ໄປ ໄປຫຼິ້ນໄດ້ ໄປ. ໂອ້ຍ ພີ່ນ້ອງເອີຍ ມື້ນີ້ກະອອກມາຖ່າຍຄລິບຢູ່ຫົວນາຜູ້ດຽວເນາະ. ຕຽມຊິເຄົາດາວແລ້ວມື້ນີ້ນະ. ກະຈັ່ງໃດກະຢາກຂອບຄຸນທຸກຄົນເດີທີ່ຕິດຕາມເຮົາມາຈົນຮອດມື້ນີ້ພີ່ນ້ອງ. ບ່າວສຸກກະເດີນທາງມາອັນຍາວໄກແຮງ ແບບມາໄກແຮງ ບໍ່ຄິດວ່າຊິມາຮອດຈຸດນີ້ນະພີ່ນ້ອງ. ກະເລີຍຢາກວ່າ ຢາກມາຂອບຄຸນ FC ທຸກໆຄົນ ແລ້ວກະມາທົບທວນຕົວເອງແດ່ເນາະພີ່ນ້ອງວ່າ ໂອ້ຍ ແຕ່ກີ້ແຕ່ກ່ອນພີ່ນ້ອງເອີຍ ແຕ່ຄາວເຮັດຢູທູບໃໝ່ໆ ບ່າວສຸກບໍ່ທັນໄດ້ມີຫຍັງນະ. ແຕ່ກ່ອນເນາະ ກ່ອນເລີ່ມທຳອິດພີ່ນ້ອງນະ ແຕ່ເລີຍ 6 ປີກ່ອນໄປ ເພາະວ່າຕອນເລີ່ມທຳອິດນະ ກະນັບອີກ 2 ປີເນາະພີ່ນ້ອງ ກະພໍດີ 8 ປີກ່ອນ. ແຕ່ກ່ອນບ່າວສຸກເລີ່ມເຮັດຄລິບນະ ແມ່ນເຮັດຄົນດຽວເນາະພີ່ນ້ອງ. ແບບວ່າແຕ່ກ່ອນ ແຕ່ປີກ່ອນນັ້ນ ຢູ່ທາງບ້ານບ່າວສຸກນະ ເຂົາເຈົ້າຍັງແບບວ່າ ຊິວ່າຈັ່ງໃດ ມັນຍັງເປັນແບບຍຸກກ່ອນເນາະພີ່ນ້ອງ. ແລ້ວກະແບບວ່າບໍ່ມີໃຜເຊື່ອ ແບບວ່າ ເອີຍ ຂ້ອຍຄືເວົ້າແບບວ່າ ລົງໄປລົງມາ ແຕ່ກ່ອນນະເນາະພີ່ນ້ອງ ຄົນໃນບ້ານນີ້ບໍ່ຄ່ອຍເຊື່ອດອກວ່າເຮັດຄລິບນະມັນໄດ້ເງິນເນາະພີ່ນ້ອງເນາະ. ບ່າວສຸກກະເປັນຄົນລິເລີ່ມທຳອິດ ກະເຮັດທຳອິດ ກະເວລາຖ່າຍຄລິບກະມີຄົນເວົ້າໃຫ້ວ່າບ້າວ່າຫຍັງເນາະພີ່ນ້ອງ. ວ່າບ້າ ວ່າແບບວ່າ ມັນບໍ່ເຕັມ ມັນເປັນບ້າບໍ ມັນເປັນຫຍັງ ມັນຄືຖ່າຍຄລິບແລ້ວກະເວົ້າຄົນດຽວນັ້ນນູ້ນນີ້ນັ້ນຫັ້ນນະພີ່ນ້ອງ. ກະຖືກແຮງກົດດັນຫຼາຍຢ່າງແຕ່ກ່ອນພີ່ນ້ອງເອີຍ. ມາຄິດຍ້ອນກັບຄືນແລ້ວກະແບບວ່າ ໂອ້ຍ ຈັກຜ່ານມາໄດ້ຈັ່ງໃດຫັ້ນນະເນາະພີ່ນ້ອງ. ກວ່າຊິມາຮອດຈຸດນີ້ແມ່ນເລື່ອງງ່າຍ ກວ່າຊິສ້າງໂຕຕົນມາເປັນບ່າວສຸກຄົນອິນດີ້ເນາະພີ່ນ້ອງ. ແຕ່ກ່ອນນະບ່າວສຸກເຮັດຫຼາຍຊ່ອງເລີຍ ມີທັງເຮັດແຄສເກມເນາະພີ່ນ້ອງ ແຕ່ກ່ອນນະ ແຄສເກມແດ່ ວິຖີຊີວິດແດ່ ແລ້ວກະເຮັດແບບຕະຫຼົກແດ່ເນາະ ແຕ່ວ່າບໍ່ລຸ້ງພີ່ນ້ອງ. ມາລຸ້ງນຳຄລິບວິຖີຊີວິດເນາະ. ຄລິບທີ່ປ່ຽນຊີວິດບ່າວສຸກກະຄືຄລິບທີ່ບ່າວສຸກໄປທຳງານຢູ່ໄທພີ່ນ້ອງ. ໄປທຳງານຢູ່ໄທແລ້ວກະຄິດໄດ້ວ່າລອງອັດຄລິບບໍ ແບບວ່າຄົນລາວໄປທຳງານຢູ່ໄທໄດ້ເງິນເດືອນຈັກບາດຫັ້ນນະພີ່ນ້ອງ. ບ່າວສຸກກະນັ່ງອັດຄລິບດ້ວຍໂທລະສັບ Oppo A39 ເນາະ. ສຳລັບຄົນທີ່ກຳລັງເລີ່ມເຮັດຢູທູບໃໝ່ ຈັ່ງໃດກະເປັນກຳລັງໃຈໃຫ້ເດີ. ຜູ້ໃດທີ່ຍັງບໍ່ທັນໄດ້ມີອຸປະກອນເນາະ ຈັ່ງໃດກະໃຫ້ສູ້ໆເນາະ. ບ່າວສຸກກະເລີ່ມແລກກະໂທລະສັບ Oppo A39 ແບບຄ້າງໆ ກ້ອງມົວໆຫັ້ນແຫຼະພີ່ນ້ອງ. ກະນັ່ງອັດພີ່ນ້ອງ ກະລົງໄປກະບໍ່ມີຫຍັງດອກ ທຳອິດແລກໆກະໄດ້. ພໍບາດນີ້ດົນໆມາຄລິບຂຶ້ນຟີດພີ່ນ້ອງ ຄລິບຂຶ້ນຟີດແບບນີ້ ຄົນມາເບິ່ງຄລິບນັ້ນປະມານ 100,000 ວິວນີ້ແຫຼະເນາະພີ່ນ້ອງ. ກະເລີ່ມເຮັດໃຫ້ຄົນຮູ້ຈັກບ່າວສຸກມາໃນແຕ່ນັ້ນມາເລີຍເນາະພີ່ນ້ອງ. ແລ້ວກະມີຫຼາຍໆຄລິບທີ່ມັນແບບແຈ້ງເກີດຫັ້ນນະພີ່ນ້ອງ ອາດຊິໄລ່ມາບໍ່ເບິດເນາະ ເພາະວ່າແຕ່ກ່ອນນະພີ່ນ້ອງ ຢູທູບເບີຍັງບໍ່ທັນຫຼາຍເນາະ. ແຕ່ກ່ອນຊິທາງຈຳປາສັກກະ FC ເກົ່າໜ້າຈະຮູ້ເນາະ ທີ່ບ່າວສຸກຮູ້ມານີ້ ທີ່ແບບວ່າແຕ່ກ່ອນເນາະ ຊິມີບ່າວສຸກຄົນອິນດີ້ ສາວຫ້ອງຮູມ 55 ເນາະ ແຕ່ກ່ອນ. ອັນນີ້ທີ່ບ່າວສຸກຮູ້ຈັກເດີ ຄົນອື່ນບ່າວສຸກຮູ້. ແລ້ວກະເອື້ອຍຂວັນໄຊເນາະ ແຕ່ກ່ອນທາງໃຕ້ເຮົາ ເອື້ອຍຂວັນໄຊ ແລ້ວກະໃຜອີກເນາະ ທີ່ດັງໆ ແບບວິຖີຊີວິດເນາະພີ່ນ້ອງ ເອື້ອຍຂວັນໄຊ. ແລ້ວກະທາງສະຫວັນກະຊິເປັນເອື້ອຍດີມພີ່ນ້ອງ ເອື້ອຍດີມ ແລ້ວກະສະໄຕສາວລາວ ແລ້ວກະທີມງານເຈ້ອຳມາລາເນາະພີ່ນ້ອງ. ແລ້ວກະໃຜອີກເນາະ ທີ່ເຮົາໄປຕະຫຼອດ ບ່າວໃຈ ບ່າວບິນລີເນາະພີ່ນ້ອງ. ບ່າວສຸກຮູ້ຈັກກັນເບິດເນາະ ໄປມາຫາສູ່ກັນຕະຫຼອດແຕ່ກ່ອນ. ແຕ່ວ່າດຽວນີ້ທຸກຄົນເຕີບໃຫຍ່ເຕີບໂຕກັນເບິດແລ້ວພີ່ນ້ອງ. ຈັ່ງໃດກະຍິນດີນຳທຸກຄົນເດີ ຊິມີຢູ່ເບິດເນາະ ເຂົາເຈົ້າເຂົ້າມາເບິ່ງຄລິບນີ້. ຄິດຮອດແຕ່ຄາວແຕ່ກ່ອນພີ່ນ້ອງ ຖ່າຍຄລິບຫຍັງຄົນກະເບິ່ງ ເພາະວ່າແຕ່ກ່ອນມັນບໍ່ທັນມີຢູທູບເບີຫຼາຍນະພີ່ນ້ອງ. ຄົນເບິ່ງເຂົາເຈົ້າກະບໍ່ຄ່ອຍມີຕົວເລືອກຫຼາຍ ເຂົາເຈົ້າກະຈຳເປັນເບິ່ງເນາະພີ່ນ້ອງ. ແລ້ວກະແຕ່ກ່ອນທຳມະຊາດ ການເປັນຢູ່ຂອງຄົນເຮົາມັນກະຍັງດັ້ງເດີມຢູ່ຫັ້ນນະ ເຮົາຖ່າຍຄລິບໄປມັນກະໜ້າເບິ່ງເນາະ ບໍ່ຄືດຽວນີ້ພີ່ນ້ອງ. ດຽວນີ້ມັນກະ ປ່ຽນແປງຫຼາຍຢ່າງເນາະພີ່ນ້ອງ ທັງຜູ້ຄົນ ທັງສິ່ງແວດລ້ອມ. ຫຼັງຈາກມີຄົນຮູ້ຈັກມາພີ່ນ້ອງ ກະເລີ່ມແລກກະໄດ້ເງິນຢູທູບຫັ້ນແຫຼະເນາະ ໄດ້ເງິນຢູທູບ ກະໃຫ້ແມ່ ຫຼາຍຄົນກະເຊື່ອແລ້ວບາດນີ້ພີ່ນ້ອງ ກະຍ້ອງແລ້ວບາດນີ້ວ່າເຮົາເກັ່ງແທ້ ເຮັດໄດ້ນັ້ນນູ້ນນີ້. ໄດ້ເງິນເດືອນເດືອນແລກ ບ່າວສຸກໃຫ້ແມ່ເນາະ ໃຫ້ແມ່ ແລ້ວກະລ້ຽງເຂົ້າ ລ້ຽງໝູກະທະ ທີມງານໃນຄອບຄົວເຮືອນຊານນີ້ເນາະພີ່ນ້ອງ. ຊິມີແຕ່ກ່ອນນັ້ນ ບ່າວສຸກກັບເຮືອນສາວປີໃໝ່ເນາະ ຫຼືວ່າແມ່ຜຸຍ ກະຊິໄປພົວພັນມາຫາສູ່ກັນຕະຫຼອດຫັ້ນນະ ໄດ້ຫຍັງກະແບ່ງກັນກິນເນາະ ກະໄປກິນຢູ່ຫັ້ນ. ບ່າວສຸກກະແຕ່ກີ້ບໍ່ມີຫຍັງ ລົດມໍເຕີໄຊນີ້ກະບໍ່ມີພີ່ນ້ອງ ເວລາຊິເຂົ້າໃນເມືອງປາກເຊ ຍັງຢືມລົດແມ່ເຖົ້າຜຸຍຕະຫຼອດເນາະແຕ່ກ່ອນ. ກະພໍດີບັດນີ້ກະຂະຫຍາຍແຜ່ພັນພີ່ນ້ອງ ແຜ່ພັນຕະກຸນອິນດີ້. ຄົນທີສອງກະຄືຊ່ອງສາວປີໃໝ່ສາວລາວໃຕ້ເນາະ ເພິ່ນປ່ຽນຊື່ ແຕ່ກີ້ຊິໃຊ້ຊື່ວ່າສາວປີໃໝ່ບອບບີ້ເນາະພີ່ນ້ອງ. ເພາະວ່າແຕ່ກ່ອນບ່າວສຸກຊິມັກຖ່າຍໃນຄອບຄົວ ແລ້ວກະຊິມີບອບບີ້ ສາວປີໃໝ່ ດັງທີ່ສຸດນີ້ແມ່ນບອບບີ້ເນາະ. ແຕ່ກ່ອນເພິ່ນຊິມັກເບິ່ງສາວບອບບີ້ກັບບ່າວສຸກໄປຫັ້ນໄປນີ້ ໄປຫາກົງຫາກິນເນາະພີ່ນ້ອງ ໄປຫາເຫັດຫາໜໍ່ໄມ້ ເພິ່ນກະມັກເບິ່ງ. ບັດນີ້ແຕ່ກ່ອນຫັ້ນບໍ່ຮູ້ເປັນຫຍັງ FC ມັກແບບວ່າແຕ່ບ່າວສຸກໄປຖ່າຍນຳໃຜ ມັກຊິແບບວ່າສ້າງຊ່ອງໃຫ້ຜູ້ນັ້ນຜູ້ນີ້ຫັ້ນນະ. ເດີ ສາເຫດທີ່ບ່າວສຸກບໍ່ຢາກສ້າງຊ່ອງໃຫ້ຜູ້ນັ້ນຜູ້ນີ້ກະຄື ໜຶ່ງນີ້ແມ່ນມັນຊິເຮັດໃຫ້ຄູ່ແຂ່ງຫຼາຍຂຶ້ນ ແລ້ວກະຍອດວິວເຮົາຊິຕົກເນາະພີ່ນ້ອງ. ເພາະວ່າມັນຊິມີຄົນອັນນີ້ຫັ້ນນະ ຄົນທີ່ວ່າມັກເຮົາ ບໍ່ມັກເຮົາຫັ້ນນະ ເຂົາກະຍ້າຍໄປເບິ່ງຜູ້ນັ້ນຜູ້ນີ້. ອັນດັບທີສອງກະຄືແບບວ່າມັນຊິຫາຄລິບຖ່າຍໄດ້ໜ້ອຍລົງເນາະ ເພາະວ່າຕ່າງຄົນຕ່າງຢາກມີຄລິບເດ້. ສາເຫດທີ່ບໍ່ຢາກເຮັດໃຫ້ເນາະ ແຕ່ກ່ອນເລີ່ມສ້າງໃຫ້ບອບບີ້ກັບປີໃໝ່ເນາະ ວ່າຢາກໃຫ້ເພິ່ນເຮັດນຳກັນຫັ້ນແຫຼະແຕ່ກ່ອນ. ບັດນີ້ສາວບອບບີ້ກະບໍ່ເຮັດບໍ່ຫຍັງຫັ້ນນະ ກະມີແຕ່ສາວປີໃໝ່ເຮັດ ກະເລີຍໄດ້ໃຊ້ຊື່ວ່າຊ່ອງສາວປີໃໝ່ຈົນຮອດຊຸມື້ນີ້ເນາະ. ຄົນທີສອງແມ່ນສາວປີໃໝ່ ແລະ ຄົນທີສາມແມ່ນນ້ອຍບ່າວລາວພີ່ນ້ອງ ນ້ອຍບ່າວລາວ. ຕໍ່ມາແລ້ວຄົນທີສີ່ນີ້ແມ່ນອ້າຍດອນບ່າວລາວພີ່ນ້ອງ ທີ່ບ່າວສຸກສ້າງໃຫ້ເນາະ. ແລ້ວກະຄົນທີຫ້ານີ້ແມ່ນເອື້ອຍບ່າວສຸກ ແມ່ສາຍປ່ານພີ່ນ້ອງ. ແລ້ວກະຄົນທີຫົກແມ່ນບ່າວຄຳສິງເນາະ ບ່າວຄຳສິງ ໝູ່ບ່າວສຸກແຕ່ຄາວແຕ່ກ່ອນ ຜູ້ໃດຍັງຈື່ໄດ້ແດ່ພີ່ນ້ອງ. ແຕ່ວ່າດຽວນີ້ເພິ່ນບໍ່ໄດ້ເຮັດແລ້ວເນາະພີ່ນ້ອງ ເພາະວ່າຊ່ວງນັ້ນຫັ້ນຜິດກັນນີ້ແຫຼະ ເຂົ້າໃຈຜິດກັນໜ້ອຍໜຶ່ງເນາະ ເລື່ອງອັນນັ້ນແຕ່ກ່ອນ ເພິ່ນກະເລີຍເຊົາເຮັດ ແຕ່ເພິ່ນໄປເປັນທະຫານດຽວນີ້. ແລ້ວກະຫຼາຍຄົນອີກຫຼາຍຄົນພີ່ນ້ອງ ບໍ່ວ່າຊິເປັນຊ່ອງຕໍ່ອຸບົນຄົນບ້ານແຄມແຕ່ກ່ອນເນາະ ຊ່ອງພີ່ຕາມອຸບົນຄົນສີສະເກດ ບ່າວສຸກກະໄປສ້າງໃຫ້ແຕ່ກ່ອນ ແບບວ່າບ່າວສຸກໄປຫຼິ້ນໄທຫັ້ນນະ ຊ່ວງນັ້ນ ກະຫຼາຍໆຢ່າງເນາະພີ່ນ້ອງ ຜ່ານເຂົ້າມາໃນຊີວິດ ເຮັດໃຫ້ຮູ້ວ່າບໍ່ມີໃຜຢູ່ນຳເຮົາໄປຕະຫຼອດຫັ້ນນະພີ່ນ້ອງ. ພໍແບບວ່າເຮົາຕໍ່ແຂ້ງຕໍ່ຂາໃຫ້ເຂົາໄດ້ ແລ້ວກະເຂົາເຈົ້າກະແບບວ່າ ເຂົາເອີ້ນວ່າຫຍັງວະ ທຸກຄົນຕ່າງໄປໃຊ້ຊີວິດຂອງໃຜຂອງມັນຫັ້ນນະເນາະພີ່ນ້ອງເນາະ. ບ່າວສຸກກະດີໃຈໄດ໋ ທີ່ໄດ້ເປັນສ່ວນໜຶ່ງໃນການແບບວ່າເຮັດໃຫ້ຊີວິດເຂົາເຈົ້າດີຂຶ້ນເນາະ. ດີຂຶ້ນແບບໃດ ຄືຖ້າສົມມຸດວ່າບ່າວສຸກບໍ່ເຮັດຊ່ອງໃຫ້ນີ້ເນາະ ນ້ອງຊາຍບ່າວສຸກກະອາດຈະບໍ່ໄດ້ຢູ່ບ້ານເນາະ ໜ້າຈະໄດ້ໄປທຳງານຢູ່ໄທ ທັງອ້າຍດອນ ທັງເອື້ອຍວັນເນາະ ໜ້າຈະໄດ້ເຮັດວຽກຢູ່ໄທພຸ້ນແຫຼະເນາະພີ່ນ້ອງ. ກະດີໃຈພີ່ນ້ອງທີ່ມາຮອດຈຸດນີ້ໄດ້ ແຕ່ວ່າຄັນບໍ່ມີ FC ກະບໍ່ມີພວກເຮົາຈົນຮອດຊຸມື້ນີ້ພີ່ນ້ອງ. ອັນນີ້ທີ່ເຫັນຖ່າຍກັບສາວຕີບ ນ້ອງປາ ນ້ອງອານີ້ ຄືແບບທີມງານໃໝ່ເນາະພີ່ນ້ອງ ທີມງານໃໝ່ມາເລື້ອຍໆ. ທີມງານເກົ່ານີ້ແບບດຶກດຳບັນແຮງ ກະຊິເປັນສາວບອບບີ້ ປີໃໝ່ນ້ອຍໆ ພາກັນຖ່າຍຫຼົບໄປຫຼົບມາຫັ້ນນະພີ່ນ້ອງ ຖ່າຍຄລິບນຳກັນດອກຊ່ວງແຕ່ກ່ອນ. ຖັດມາດົນໆມາ ຕ່າງຄົນກະຕ່າງມີໜ້າທີ່ຂອງໃຜຂອງມັນຫັ້ນນະ ມັນກະເລີຍບັນຍາກາດກະຫາຍໄປ. ເວລາແບບຜ່ານໄປເນາະພີ່ນ້ອງ ກະຫຼາຍຄົນກະແຍກຍ້າຍສາຍສວຍກັນໄປເນາະພີ່ນ້ອງເອີຍ. ຄິດຮອດແຕ່ຄາວແຕ່ກີ້ແຕ່ກ່ອນ ເຮັດຫຍັງກະມ່ວນ ແມ້ແຕ່ນັ່ງກິນໝູກະທະຫັ້ນນະພີ່ນ້ອງ ນັ່ງກິນໝູກະທະກະຍັງແບບວ່າມີຄວາມສຸກທີ່ສຸດແລ້ວຫັ້ນນະ. ມາດຽວນີ້ຫຍັງມັນກໍປ່ຽນແປງໄປເບິດພີ່ນ້ອງເອີຍ. ຄິດຮອດແຕ່ຄາວແຕ່ກ່ອນເນາະ ຖ້າຍ້ອນກັບໄປໄດ້ກໍຄືຊິດີຢູ່ພີ່ນ້ອງເອີຍ. ແຕ່ວ່າເຮົາກໍເຂົ້າໃຈເນາະວ່າ ທຸກສິ່ງທຸກຢ່າງມັນມີການແບບວ່າຈາກລາຫັ້ນນະ ແຕ່ວ່າບາງທີມັນກໍຄິດຮອດເນາະພີ່ນ້ອງ. ອໍ ນີ້ເດ ຄິດຮອດຈະບອກ. ງາມບໍ່ພີ່ນ້ອງເອີຍ? ຄລິບນີ້ກໍຊິບໍ່ມີຫຍັງຫຼາຍດອກ ບ່າວສຸກຢາກມາຂອບຄຸນ FC ທຸກຄົນທີ່ຕິດຕາມບ່າວສຸກມາຮອດຊຸມື້ນີ້ເດີ ຂອບຄຸນຫຼາຍໆ. ຖ້າບໍ່ມີ FC ກໍບ່າວສຸກກໍຈັກຊິໄປເຮັດຫຍັງແລ້ວເນາະຕອນນີ້. ຄິດຍ້ອນໄປກໍ ຄັນບໍ່ມີ YouTube ນີ້ ບ່າວສຸກໜ້າຈະໄດ້ເຮັດງານຢູ່ໄທເນາະ ແຕ່ວ່າຕອນນີ້ບໍ່ຮູ້ວ່າຊິເປັນຈັ່ງໃດ ຊິໄດ້ມີລົດມໍເຕີໄຊຂີ່ບໍ່ ຫຼືວ່າແນວໃດເນາະ ບໍ່ຮູ້ວ່າຊິເກັບເງິນໄດ້ບໍ່. ແຕ່ວ່າຊີວິດກໍຜັນປ່ຽນໄປ ດີທີ່ບ່າວສຸກບໍ່ທໍ້ ດີທີ່ບ່າວສຸກແບບທົນຕໍ່ຄຳດູຖູກຂອງຄົນໄດ້ເນາະໃນເມື່ອກ່ອນ. ຖ້າບ່າວສຸກບໍ່ທົນ ຄືຊິແບບວ່າບໍ່ມາຮອດຈຸດນີ້ນະ. ແລ້ວກໍມີຫຼາຍໆຄົນທີ່ເຂົ້າມາໃນຊີວິດເນາະ ຕັ້ງແຕ່ເລີ່ມເຮັດ YouTube ມານີ້ກໍມີຜູ້ໃຫຍ່ຊັບພອດຫຼາຍເລີຍພີ່ນ້ອງ. ເມື່ອກ່ອນນະ ແບບເວົ້າຕົງໆ ຄືແບບຫຼາຍແຮງເນາະພີ່ນ້ອງ ຄົນຊັບພອດ ຜູ້ໃຫຍ່ຊັບພອດ ແບບວ່າແຕ່ກ່ອນເຮົາບໍ່ມີຫຍັງເລີຍພີ່ນ້ອງ ບໍ່ມີຫຍັງ ຜູ້ໃຫຍ່ໃຈດີເພິ່ນກະເບິ່ງ ເພິ່ນເຫັນ ເພິ່ນກະອີ່ຕົນຫັ້ນນະ ເພິ່ນກະຊັບພອດນັ້ນນູ້ນນີ້ນັ້ນ ບໍ່ວ່າຊິເປັນເງິນບໍ່ ສິ່ງຂອງບໍ່ ແມ້ຕັ້ງແຕ່ໂທລະສັບ ຫຼືວ່າກ້ອງຖ່າຍຮູບ ກໍມີຜູ້ໃຫຍ່ໃຈດີແລ້ວແຕ່ເມື່ອກ່ອນນະພີ່ນ້ອງ. ແຕ່ວ່າດຽວນີ້ບໍ່ຄ່ອຍມີແລ້ວເນາະ ເພາະວ່າຊີວິດເຮົາກໍດີຂຶ້ນແລ້ວເດ້ ຜູ້ໃຫຍ່ເພິ່ນກະເຫັນ ເພິ່ນກະແບບບໍ່ໄດ້ຫ່ວງຫັ້ນນະ ເພາະວ່າເຮົາກະດູແລຕົວເອງໄດ້ຫັ້ນນະ. ຂອບໃຈເດີ ຂອບຄຸນເດີ ຂອບຄຸນຫຼາຍໆ ຂອບຄຸນທຸກຄົນ ຂອບຄຸນຄົນທີ່ເຂົ້າມາໃນຊີວິດທຸກໆຄົນເດີ ທັງດີແລ້ວກະທັງຮ້າຍ. ເຮັດ YouTube ນີ້ກໍແມ່ນເລື່ອງງ່າຍເດີພີ່ນ້ອງ ບໍ່ຈັກເຈີຄຳຫຼາຍຢ່າງເນາະ ທັງຜ່ານດາມົງດາມາ ທັງຜ່ານຄຳຊົມມາ ທຸກໆຢ່າງ ແຕ່ວ່າຖືວ່າເປັນບົດຮຽນເນາະພີ່ນ້ອງ ເກັບມາແບບວ່າປັບປຸງຊີວິດໃຫ້ເຮົາໃຫ້ດີຂຶ້ນເນາະ. ບ່າວສຸກສັນຍາຊິພະຍາຍາມປັບປຸງໄປເລື້ອຍໆ ພີ່ນ້ອງ ແນວໃດມັນດີ ບ່າວສຸກກະຊິຮັບເອົາມາປັບປຸງເດີ. ອີ່ຫຍັງກະແນະນຳບ່າວສຸກແດ່ ບ່າວສຸກກະຫາກະອາຍຸ 25 ປີເນາະ ບາງຢ່າງກະອາດຊິບໍ່ຮູ້ຫຼາຍໆຢ່າງໃນການໃຊ້ຊີວິດເນາະ ກຳລັງຮຽນໃຊ້ຊີວິດຄືກັນພີ່ນ້ອງ ຄັ້ງແລກເລີຍທີ່ໃຊ້ຊີວິດແນວນີ້. ທຸກຄົນກະໜ້າຈະເປັນຄັ້ງແລກເນາະ ທີ່ໄດ້ເກີດມາແລ້ວກະໃຊ້ຊີວິດ ໜ້າຈະບໍ່ມີຄັ້ງທີສອງມັ້ງ ເຮັດນັ້ນເຮັດນີ້ເນາະ. ພີ່ນ້ອງ ບ່າວສຸກມານັ່ງຢູ່ທົ່ງນາຜູ້ດຽວ ມັນຈັ່ງງຽບເນາະ ມັນຈັ່ງໄດ້ອັນນີ້ ຄິດຮອດໄດ໋ພີ່ນ້ອງ. ພໍນຶກໄປນຶກມາກະ ບາງທີເຮົາກໍແບບວ່າ ໄດ້ເຫັນແບບຄົນທີ່ເຮົາຊັບພອດແບບວ່າໄດ້ດີຫັ້ນນະ ເຮົາກໍມີຄວາມສຸກນຳເລີຍພີ່ນ້ອງ. ເຫັນເຂົາມີອະນາຄົດທີ່ດີຫັ້ນນະ ເຮົາກໍພ້ອມຢືນເບິ່ງຈາກຂ້າງຫຼັງເນາະ. ຂໍໃຫ້ທຸກຄົນປະສົບຜົນສຳເລັດທຸກຄົນເດີ. ຈັ່ງໃດກະຕັ້ງໃຈເອົາເນາະ ຕັ້ງໃຈໃຊ້ຊີວິດ. ບ່າວສຸກກະບໍ່ຮູ້ວ່າອະນາຄົດຊິເປັນຈັ່ງໃດ ຈັກໃຜຊິເປັນແນວໃດເນາະ. ບ່າວສຸກກະບໍ່ຮູ້ວ່າອະນາຄົດບ່າວສຸກຊິເປັນແນວໃດຄືກັນ. ຈັກຕໍ່ໄປຊິມີຢູ່ມີກິນຫຼືບໍ່ ຈັກຊິເປັນແນວໃດ ຍັງບໍ່ຮູ້ເລີຍ. ແຕ່ວ່າກະເຮັດປັດຈຸບັນໃຫ້ມັນດີທີ່ສຸດເນາະ. ແມ່ນບໍ່ລູກຊິ? ຈັກຢູ່ບໍ່? ໝໍນີ້ຫັ້ນຈັກຢູ່ບໍ່? ຈັກຢູ່ບໍ່ໂຕຫັ້ນ? ຈຸບແດ່ ຂໍຈຸບປາກແດ່ ຈຸບປາກແດ່ ໄວ້ບາດໜຶ່ງມາ ຈຸບປາກ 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 ມົ້ວະ ຈຸບປາກແລ້ວນີ້. ໄປ ຄລິບນີ້ກໍຊິໄດ້ເບິດພຽງສ່ຳນີ້ເດີພີ່ນ້ອງ. ຈັກໜ່ອຍໝູ່ເພື່ອນກໍຊິໄດ້ມາແຫຼະ ຈັກແມ່ນຊິມີໃຜແດ່ມາເນາະ. ກະ Happy New Year ທຸກໆຄົນເດີ. ສະບາຍດີ ບາຍບາຍເດີທຸກຄົນ ບາຍບາຍ ບາຍບາຍນະລູຟີ ລູຟີ ບາຍບາຍນະ.